ໜໍ່ໄມ້ທຸກຄົນເນາະ. ນີ້ໜໍ່ໄມ້ທີ່ເຮົາຫາມາທຸກຄົນ ໄດ້ຫຼາຍເຕີບທຸກຄົນ. ນີ້ທຸກຄົນ ແກງໜໍ່ໄມ້ແຊບໆ ແບບບ້ານໆ. ນີ້ທຸກຄົນ ໜໍ່ໄມ້ທີ່ເຮົາຫາມາທຸກຄົນ ແກງໜໍ່ໄມ້ແຊບໆ ອາຫານບ້ານເຮົາ. ນີ້ຕັດພາບມາປອກແລ້ວທຸກຄົນ. ນີ້ປອກເສັດແລ້ວກໍໄປຕົ້ມທຸກຄົນ. ນີ້ອາຫານບ້ານເຮົາ. ນີ້ຕົ້ມແລ້ວເນາະທຸກຄົນເນາະ ໃສ່ນ້ຳຢານາງລົງໄປທຸກຄົນ. ແຊບໆ ອາຫານບ້ານເຮົາ. ນີ້ທຸກຄົນ ຢູ່ໃສກໍບໍ່ສ່ຳຢູ່ບ້ານເຮົາເນາະ. ນີ້ໃສ່ເຂົ້າເບືອລົງໄປທຸກຄົນ. ນີ້ ຄົນໆໆ ລົງໄປແລ້ວທຸກຄົນ. ນີ້ ນີ້ ໃສ່ໝູລົງໄປທຸກຄົນ. ນີ້ ແກງແຊບໆ ໃສ່ປາແດກລົງໄປທຸກຄົນ. ນີ້ ໃສ່ແປ້ງນົວລົງໄປ ໃສ່ຫຼາຍແຊບຫຼາຍທຸກຄົນ. ອາຫານບ້ານເຮົາ ໃສ່ເກືອລົງໄປທຸກຄົນ. ນີ້ ໃສ່ໝາກບວບລົງໄປທຸກຄົນ. ນີ້ ໃສ່ຫຼາຍແຊບຫຼາຍ. ນີ້ ລົງໄປແລ້ວ. ນີ້ທຸກຄົນ ຄົນໆ ເຂົ້າໄປແລ້ວທຸກຄົນ. ນີ້ ໃສ່ຜັກຄະ ຫຼື ຜັກເນົ່າທຸກຄົນເນາະ. ນີ້ ນີ້ທຸກຄົນ ນີ້ຜັກສະແງງໜ້າທຸກຄົນເນາະ. ຄິດເຫັນສາວພອນເດ້ ໃສ່ແກງໜໍ່ໄມ້ແລ້ວກໍໄດ້. ນີ້ທຸກຄົນ ຄົນລົງໄປ ຫອມໆ. ນີ້ ຕັດພາບມາແລ້ວແຫຼະທຸກຄົນເນາະ. ນີ້ແກງແລ້ວແຫຼະທຸກຄົນ ແຊບ. ນີ້ຕັກໃສ່ກະທະເລີຍ ແບບນີ້ແຫຼະທຸກຄົນ. ອາຫານບ້ານເຮົາ ຢູ່ໃສກໍບໍ່ຢູ່ສ່ຳຢູ່ບ້ານເຮົາທຸກຄົນເອີຍ. ແກງໜໍ່ໄມ້ແຊບໆ. ນີ້ທຸກຄົນ ຕັດພາບມາກໍນີ້ ເສີບໃສ່ຈານເລີຍທຸກຄົນ. ນີ້ທຸກຄົນ ນີ້ທຸກຄົນ ຕຽມມາແລ້ວ ຊິກິນແລ້ວທຸກຄົນ. ຝາກຕິດຕາມ ກົດໄລກົດແຊໃຫ້ເດີທຸກຄົນເດີ ເຮັດຄລິບຕໍ່ໄປ. ຂໍຂອບໃຈທຸກຄົນ.